ສຳລັບຄລິບນີ້ກໍມີຂ່າວທີ່ວ່າ ລັດຖະບານໄທສະເໜີທຶນໃຫ້ນັກສຶກສາລາວໄປສຶກສາຕໍ່ທີ່ປະເທດໄທ ເປັນຈຳນວນກວ່າ 300 ກວ່າທຶນເລີຍ. ເຊິ່ງລາຍລະອຽດຂອງເລື່ອງນີ້ຈະເປັນແນວໃດ ດຽວເຮົານີ້ມາຟັງນຳກັນ. ໂດຍໃນເມື່ອວັນທີ 29 ເດືອນມີນາ ປີ 2022 ສຳນັກຂ່າວປະເທດລາວລາຍງານຂ່າວວ່າ ໃນໂອກາດເຂົ້າພົບກັບທ່ານ ພຸດ ສິມມາລາວົງ ລັດຖະມົນຕີກະຊວງສຶກສາທິການ ແລະ ກິລາແຫ່ງ ສປປ ລາວ ເມື່ອບໍ່ດົນມານີ້, ທ່ານ ອະເນກ ເຫຼົ່າທຳມະທັດ ລັດຖະມົນຕີວ່າການກະຊວງອຸດົມການສຶກສາ, ວິທະຍາສາດວິໄຈ ແລະ ນະວັດຕະກຳແຫ່ງລາຊະອານາຈັກໄທ ໄດ້ຕາງໜ້າລັດຖະບານໄທ ໄດ້ສະເໜີໃຫ້ທຶນການສຶກສາແກ່ນັກຮຽນລາວໄປສຶກສາຕໍ່ທີ່ລາຊະອານາຈັກໄທ ລະດັບປະລິນຍາຕີ, ປະລິນຍາໂທ ແລະ ປະລິນຍາເອກໃນສາຂາຕ່າງໆ ເພື່ອເປັນການສືບຕໍ່ເສີມສ້າງສາຍພົວພັນຮ່ວມມືລະຫວ່າງສອງຊາດລາວໄທໃຫ້ແໜ້ນແຟ້ນຍິ່ງຂຶ້ນ. ທ່ານ ອະເນກ ເຫຼົ່າທຳມະທັດ ໄດ້ກ່າວວ່າ ການມາຢ້ຽມຢາມ ສປປ ລາວ ກໍຄືກະຊວງສຶກສາທິການ ແລະ ກິລາ ແມ່ນມີຈຸດປະສົງ ແລະ ເປົ້າໝາຍຫຼັກ ຢາກຈະປະກອບສ່ວນສະໜັບສະໜູນທຶນການສຶກສາໃຫ້ແກ່ນັກສຶກສາລາວທີ່ບໍ່ເປັນທາງການຈຳນວນ 300 ກວ່າທຶນ, ໃນນັ້ນທຶນປະລິນຍາຕີ 85 ທຶນ, ປະລິນຍາໂທ 150 ກວ່າທຶນ ແລະ ປະລິນຍາເອກ 80 ກວ່າທຶນ ໃນສາຂາວິຊາຊີບຕ່າງໆ. ແນວໃດກໍຕາມ, ການພົບປະແລກປ່ຽນໃນຄັ້ງນີ້, ຖ້າຫາກທາງລັດຖະບານ ສປປ ລາວ ມີຄວາມສົນໃຈຢາກຈະໄດ້ທຶນການສຶກສາເປັນພິເສດ, ກໍສາມາດແຈ້ງມາໄດ້, ເຊິ່ງລັດຖະບານໄທພ້ອມທີ່ຈະສະໜັບສະໜູນຢ່າງເຕັມທີ່ ເພື່ອສືບຕໍ່ສ້າງສາຍພົວພັນມິດຕະພາບທີ່ດີລະຫວ່າງໄທ-ລາວ ໃຫ້ມີຄວາມແໜ້ນແຟ້ນຍິ່ງຂຶ້ນກວ່າເກົ່າ. ໂອກາດນີ້ ທ່ານ ພຸດ ສິມມາລາວົງ ກໍໄດ້ກ່າວສະແດງຄວາມຕ້ອນຮັບຄະນະນຳກະຊວງອຸດົມການສຶກສາ, ວິທະຍາສາດວິໄຈ ແລະ ນະວັດຕະກຳແຫ່ງລາຊະອານາຈັກໄທ ທີ່ໄດ້ມາຢ້ຽມຢາມເພື່ອແລກປ່ຽນຄຳຄິດເຫັນ, ແນໃສ່ສືບຕໍ່ເສີມສ້າງການຮ່ວມມື ສາຍພົວພັນທີ່ດີງາມ ແລະ ເປັນມິດຕະພາບທີ່ດີລະຫວ່າງສອງຊາດລາວ-ໄທ. ປັດຈຸບັນທາງກະຊວງສຶກສາທິການ ແລະ ກິລາ ກໍໄດ້ມີການໂຮມກັນໃໝ່ຫຼາຍຂະແໜງການເຊັ່ນກັນ. ແນວໃດກໍດີ, ຂໍສະແດງຄວາມຂອບໃຈເປັນຢ່າງສູງທີ່ທາງລັດຖະບານໄທໄດ້ສະເໜີໃຫ້ການສະໜັບສະໜູນທຶນການສຶກສານັ້ນ, ເຊິ່ງທາງ ສປປ ລາວ ແມ່ນມີຄວາມຕ້ອງການຫຼາຍ. ສະນັ້ນຈະໄດ້ນຳເອົາການສະເໜີນີ້ໄປຄົ້ນຄວ້າ, ປຶກສາຫາລືກັນ ເພື່ອເຮັດແນວໃດຈະສາມາດຕອບສະໜອງໃຫ້ແທດເໝາະກັບສະພາບໂຕຈິງໃນປັດຈຸບັນ. ອັນນີ້ກໍເປັນເນື້ອໃນໃຈຄວາມທັງໝົດທີ່ເພິ່ນນີ້ໄດ້ຂຽນມາເນາະ. ກໍເປັນເລື່ອງດີໆສຳລັບລາວໄທ, ເຊິ່ງກໍຂໍຂອບໃຈທາງລັດຖະບານໄທອີ່ຫຼີທີ່ມອບທຶນການສຶກສາໃນຄັ້ງນີ້ໃຫ້ກັບນັກຮຽນລາວ, ໃຫ້ນັກຮຽນລາວນີ້ສາມາດໄປສຶກສາເອົາຄວາມຮູ້ຢູ່ທີ່ປະເທດໄທ, ໄປພັດທະນາ ສປປ ລາວ. ອັນນີ້ກໍເປັນເນື້ອໃນໃຈຄວາມທັງໝົດ. ສຳລັບຄລິບນີ້ຂ້ອຍເອງກໍຈະມາພຽງເທົ່ານີ້ລະ. ຂໍຂອບໃຈໝົດທຸກຄົນທີ່ເຂົ້າມາເບິ່ງ. ແລ້ວເຮົານີ້ມາເຈີກັນໃໝ່ໃນຄລິບໜ້າ.